ຮັລໂຫຼ ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ຕອນນີ້ບ່າວຈິດໄດ້ເດີນທາງມາຢູ່ທີ່ທ້ອງສະໜາມຫຼວງເນາະ ວັນທີ 15 ບ່າວຈິດໄດ້ຂ່າວຈາກພີ່ FC ວ່າ ວັນທີ 15 ເປັນມື້ສຸດທ້າຍຂອງການຫຼິ້ນສົງການເນາະ ທາງວັດພະແກ້ວເພິ່ນໄດ້ເປີດໃຫ້ເຂົ້າຊົມຟຣີ ບໍ່ເສຍຄ່າໃຊ້ຈ່າຍໃດໆເນາະ ພີ່ນ້ອງເອີຍ. ທາງພີ່ FC ເພິ່ນໄດ້ບອກວ່າ ທາງວັດພະແກ້ວເພິ່ນເປີດໃຫ້ເຂົ້າຊົມຟຣີ ຕັ້ງແຕ່ເວລາຊ່ວງເຊົ້າຈົນຮອດຕອນທ່ຽງເນາະ. ຕອນນີ້ກໍເປັນເວລາ11 ໂມງແລ້ວ ດຽວບ່າວຈິດຕ້ອງຟ້າວເຂົ້າໄປ ດຽວຊິບໍ່ທັນເວລາເນາະ ພີ່ນ້ອງເອີຍ. ນີ້ ໃຫ້ເບິ່ງວິວທາງດ້ານຫຼັງເນາະ ກໍຄືສວຍງາມແຮງ ວ້າວ. ດຽວບ່າວຈິດຊິໂທຫາພີ່ FC ກ່ອນເນາະ ເພິ່ນບອກວ່າຖ້າວ່າມາຮອດແລ້ວໃຫ້ໂທຫາເພິ່ນເນາະ. ທາງພີ່ FC ເພິ່ນຊິພາເຂົ້າໄປທ່ຽວ ພາເຂົ້າໄປຊົມນະ ພີ່ນ້ອງເອີຍ. ວ້າວ ບ່າວຈິດກໍດີໃຈແຮງເນາະ ເຄີຍເຫັນແຕ່ໃນໂທລະທັດ ໃນທີວີເນາະ ວັດພະແກ້ວ ບໍ່ເຄີຍເຂົ້າໄປເຫັນກັບຕາຈັກເທື່ອ. ມື້ນີ້ເນາະ ພີ່ນ້ອງເອີຍ ຖືວ່າບ່າວຈິດມີບຸນຫຼາຍເນາະ ທີ່ໄດ້ມີໂອກາດໄດ້ ເຂົ້າມາເບິ່ງມາຊົມວັດພະແກ້ວ. ໂອເຄ ດຽວໃຫ້ເບິ່ງບັນຍາກາດລອບໆກ່ອນເນາະ. ນີ້ ບັນຍາກາດລອບໆຕອນນີ້ ຜູ້ຄົນກຳລັງຫຼັ່ງໄຫຼເຂົ້າມາ. ບ່າວຈິດມັກຢູ່ຢ່າງໜຶ່ງເນາະ ແຖວນີ້ ບ່າວຈິດສັງເກດເຫັນເລີຍວ່າ ແຖວນີ້ຈະບໍ່ຄ່ອຍມີຂະຫຍະເນາະ ພີ່ນ້ອງເອີຍ. ນີ້ ສະອາດແປນຫູແປນຕາ. ນີ້ ກຳແພງກໍໃຫຍ່ໆເນາະ. ອັນນີ້ໜ້າຈະເປັນທາງເຂົ້າເນາະ ພີ່ນ້ອງເອີຍ. ນີ້ ວ້າວ ງາມແຮງເນາະ. ບັນຍາກາດກໍດີເນາະ ພີ່ນ້ອງ ມື້ນີ້ບັນຍາກາດບໍ່ແດດ ບັນຍາກາດຮົ່ມລື່ນດີ. ສັງເກດໄດ້ເລີຍວ່າ ຢູ່ແຖວນີ້ຈະບໍ່ມີຂະຫຍະໃຫ້ເຫັນເລີຍເນາະ ພີ່ນ້ອງເອີຍ. ໂອເຄ ດຽວບ່າວຈິດຈະໂທຫາພີ່ FC ກ່ອນເນາະ ໃຫ້ເພິ່ນພາເຂົ້າໄປຊົມ. ນີ້ເນາະ ພີ່ນ້ອງເອີຍ ບັນຍາກາດຜູ້ຄົນກໍຄຶກຄັກຄຶກຄື້ນເນາະ ຜູ້ຄົນເຂົ້າມາໜາແໜ້ນອີ່ຫຼີ ຫຼັ່ງໄຫຼເຂົ້າມາ. ນີ້ເນາະ ພີ່ນ້ອງເອີຍ ບ່າວຈິດກະເປັນບຸນຕາຂອງບ່າວຈິດແລ້ວ ທີ່ໄດ້ເຂົ້າໄປເບິ່ງເຂົ້າໄປຊົມເນາະ. ນີ້ເນາະ ພີ່ນ້ອງເອີຍ ປ້າ ຕອນນີ້ບ່າວຈິດໄດ້ເດີນທາງເຂົ້າມາທາງດ້ານໃນແລ້ວເດີ. ປາດເນາະ ພີ່ນ້ອງເອີຍ ເຂົ້າມາທາງດ້ານໃນນີ້ ບ່າວຈິດບອກໄດ້ເລີຍວ່າສວຍງາມແຮງເນາະ. ນີ້ ຕອນນີ້ຜູ້ຄົນກໍຫຼາຍໆ ບໍ່ວ່າຈະເປັນຊາວໄທ ແລ້ວກໍ ນັກທ່ອງທ່ຽວຊາວຕ່າງຊາດເນາະ ໄດ້ເດີນເຂົ້າມາກາບໄຫວ້ພະ. ວ້າວ ສຸດຍອດແຮງ ພີ່ນ້ອງເອີຍ ນີ້ເນາະ ສວຍງາມແຮງ. ບ່າວຈິດຖືວ່າໂຊກດີ ແລ້ວກໍມີບຸນຫຼາຍເນາະ ທີ່ໄດ້ມີໂອກາດໄດ້ມາກາບມາໄຫວ້ຢູ່ ສະຖານທີ່ແຫ່ງນີ້ເນາະ. ທາງດ້ານໜ້າຂອງບ່າວຈິດນີ້ ເພິ່ນເອີ້ນວ່າປາສາດພະບິດອນເນາະ ພີ່ນ້ອງເອີຍ. ບ່າວຈິດກໍໄດ້ຂຶ້ນໄປກາບໄປໄຫວ້ມາຮຽບຮ້ອຍ. ທາງໃນ ກໍຄືງາມແຮງເນາະ ພະບິດອນຂອງຊາວໄທ ກໍຄື ພະມະຫາກະສັດຕັ້ງແຕ່ລັດຊະການທີໜຶ່ງຈົນ ຮອດລັດຊະການທີເກົ້າເນາະ ພີ່ນ້ອງເອີຍ. ສວຍງາມເນາະ ເປັນບຸນຂອງບ່າວຈິດທີ່ໄດ້ມາກາບມາໄຫວ້ເນາະ ພີ່ນ້ອງເອີຍ. ສວຍງາມເນາະ ນີ້ ທາງດ້ານນັ້ນກໍ ຕໍ່ແຖວໄປສົງນ້ຳພະເນາະ. ປ້າ ແຖວຍາວເລີຍເນາະ ພີ່ນ້ອງເອີຍ ແຖວຍາວເລີຍເນາະ ລໍຄິວສົງນ້ຳພະ. ດຽວບ່າວຈິດຊິຍ່າງເລາະຍ່າງຊົມເບິ່ງກ່ອນເນາະ ພີ່ນ້ອງເອີຍ ບໍ່ເຄີຍເຫັນຈັກເທື່ອ ຄັ້ງແລກໃນຊີວິດ. ເຊິ່ງວ່າພີ່ FC ເນາະ ເພິ່ນກະໃຈດີ ພີ່ນ້ອງເອີຍ ເພິ່ນແນະນຳບ່າວຈິດມາ ຖ້າວ່າຢາກມາກາບມາໄຫວ້ກະມາໄດ້ເດີເນາະ ມື້ນີ້ເປີດໃຫ້ເຂົ້າຊົມຟຣີ. ເປີດໃຫ້ເຂົ້າຊົມຕັ້ງແຕ່ຊ່ວງເຊົ້າຈົນ ເຖິງທ່ຽງເນາະ. ຕອນນີ້ກໍໃກ້ຊິຮອດເວລາປິດແລ້ວລະເນາະ 11 ໂມງກວ່າ ກໍໃກ້ຊິທ່ຽງແລ້ວ ພີ່ນ້ອງເອີຍ. ປາດເນາະ ສຸດຍອດເລີຍ ນີ້. ດຽວຍ່າງເລາະຍ່າງຊົມເບິ່ງກ່ອນນະພີ່ນ້ອງເອີຍ. ຜູ້ຄົນກໍຫຼາຍໆເນາະ. ພີ່ໆ FC ເພິ່ນກະພາບ່າວຈິດທ່ຽວພີ່ນ້ອງເນາະ ພາຂຶ້ນໄປກາບໄປໄຫວ້ປາສາດພະບິດອນ. ນີ້ ຍ່າງເລາະເບິ່ງແຖວນີ້ກ່ອນເນາະ. ວ້າວ ອັນນີ້ກໍຄືປາສາດອີ່ຫຍັງເນາະພີ່ນ້ອງເອີຍ ປາສາດວັດພະແກ້ວບໍ່ເນາະ. ມື້ນີ້ທາງພີ່ FC ເພິ່ນໄດ້ບອກບ່າວຈິດວ່າເພິ່ນເປີດ ເພິ່ນປິດເນາະ ປິດບໍ່ໃຫ້ເຂົ້າໄປກາບໄຫວ້. ກໍມີແຕ່ມາສົງນ້ຳພະ ມາສົງນ້ຳພະບ່ອນນີ້ເນາະ ຕໍ່ແຖວໄປພຸ້ນພີ່ນ້ອງເນາະ. ໂອ້ ຜູ້ຄົນກໍຫຼາຍຄຶກຄັກຄຶກຄື້ນແຮງ. ປາສາດພະບິດອນ ສວຍງາມແຮງເນາະ. ໄດ້ມາເຫັນກັບຕາແລ້ວພີ່ນ້ອງເອີຍ ເປັນບຸນຕາຂອງບ່າວຈິດແລ້ວເນາະ. ໂທ້ ໂອ້ ຫາໂອກາດໄດ້ຍາກເນາະພີ່ນ້ອງເອີຍ ຫາໂອກາດໄດ້ຍາກທີ່ຊິໄດ້ເຂົ້າມາເບິ່ງມາຊົມບັນຍາກາດແບບນີ້ເນາະ. ທາງພີ່ FC ເພິ່ນໄດ້ບອກບ່າວຈິດວ່າ ປີໜຶ່ງບໍ່ເປີດ 9 ວັນ ປະມານນີ້ເນາະ ຖ້າວ່າຈຳບໍ່ຜິດ. ສຸດຍອດ ບ່າວຈິດບໍ່ເຄີຍເຫັນແບບນີ້ຈັກເທື່ອພີ່ນ້ອງເອີຍເນາະ. ເຂົ້າມາຄັ້ງແລກໃນຊີວິດເດ້ນີ້ເນາະ. ໂອ້ ດຽວບ່າວຈິດຂໍຍ່າງເລາະຍ່າງເບິ່ງໃຫ້ທົ່ວກ່ອນ. ຍ່າງເລາະຍ່າງຊົມເນາະ ພາ FC ຍ່າງຊົມເບິ່ງນຳກັນເນາະພີ່ນ້ອງເອີຍ. ບັນຍາກາດຕອນນີ້ສຸດຍອດແຮງ ຄຶກຄັກຄຶກຄື້ນເນາະ ມີນັກທ່ອງທ່ຽວເຂົ້າມາທ່ຽວເຂົ້າມາຊົມ. ດຽວບ່າວຈິດຊິຂຶ້ນໄປເບິ່ງນີ້ກ່ອນເນາະ ພະເຈດີ. ໂອ້ ສວຍງາມອີ່ຫຼີ. ຂໍເຊລຟີກ່ອນຈັກບາດນະພີ່ນ້ອງເອີຍ. ວ້າ ສາທຸ ສວຍງາມແຮງເນາະ. ໂອ້ ສຸດຍອດ. ໄປ ດຽວບ່າວຈິດຊິພາຂຶ້ນໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ໄປໆໆໆ ປຶບ ວ້າ ສຸດຍອດ. ປາສາດກໍຄືງາມແຮງເນາະ. ໂອ້ ບ່າວຈິດຖືວ່າຕົວເອງໂຊກດີ ແລ້ວກໍມີບຸນຫຼາຍທີ່ໄດ້ມາເຫັນແບບນີ້ພີ່ນ້ອງເອີຍ. ໂອ້ ພະເຈດີເນາະ ສູງໃຫຍ່. ແມ່ນຊິພໍວະ ປຶບ ບັນຍາກາດຕອນນີ້ກໍເລີ່ມແດດແລ້ວເນາະ ເລີ່ມຮ້ອນນະ. Oui, tu peux avoir. ມາມຸມນີ້ກໍຄືແບບງາມແຮງເນາະພີ່ນ້ອງເອີຍ. ນີ້ ໂອ້ ເບິ່ງເອົານຳກັນເນາະພີ່ນ້ອງເອີຍ. ໄດ້ມາເຫັນກັບຕາແລ້ວຄືງາມແຮງເນາະ ມື້ນີ້. ນີ້ໆໆ ດຽວບ່າວຈິດຊິພາມາເລາະເບິ່ງບ່ອນນີ້ເນາະ. ບ່ອນນີ້ກໍຄືອີ່ຫຍັງພີ່ນ້ອງເອີຍ ນະຄອນວັດຈຳລອງ ຍາຣັບບິລອາລາມີນ ເນາະ. ນະຄອນວັດຈຳລອງນີ້ເພິ່ນເຮັດຈຳລອງເນາະພີ່ນ້ອງເອີຍ ນະຄອນວັດ ສວຍງາມແຮງ. ອັນນີ້ກໍຄືນະຄອນວັດຈຳລອງເນາະ ເພິ່ນໄດ້ເຮັດແບບຈຳລອງໄວ້ນະພີ່ນ້ອງເອີຍ. ອັນນີ້ບ່າວຈິດບໍ່ແນ່ໃຈເນາະວ່າເປັນນະຄອນວັດທີ່ຖືກຂະເໝນແຍ່ງໄປຫຼືເປົ່າເນາະພີ່ນ້ອງເອີຍເນາະ. ທາງປະຫວັດສາດບ່າວຈິດກໍບໍ່ຄ່ອຍຮູ້ປານໃດເນາະ. ເພິ່ນໄດ້ເຮັດຈຳລອງໄວ້. ສວຍງາມມາກ. ອັນນີ້ຄືຂະໜາດຈຳລອງເນາະ ພີ່ນ້ອງເອີຍ. ນີ້ເນາະ ພີ່ນ້ອງເອີຍ ທາງດ້ານຫຼັງຂອງບ່າວຈິດກະເປັນເຈດີເນາະ ສວຍງາມແຮງເນາະ. ບ່າວຈິດບອກໄດ້ເລີຍວ່າສວຍງາມອີ່ຫຼີ ຕ້ອງມາເບິ່ງກັບຕາ ຕ້ອງມາເຫັນກັບຕາເນາະ ພີ່ນ້ອງເອີຍ. ນີ້ສຸດຍອດເນາະ. ບ່າວຈິດຊິພາຍ່າງເລາະໃຫ້ທົ່ວເລີຍເນາະ ພີ່ນ້ອງເອີຍ. ໂອກາດໜຶ່ງເນາະ ຄັ້ງໜຶ່ງໃນຊີວິດທີ່ຊິໄດ້ເຂົ້າມາເບິ່ງ ເຂົ້າມາຊົມສິ່ງທີ່ສວຍງາມແບບນີ້ເນາະ. ດຽວຊິຍ່າງເລາະໃຫ້ທົ່ວເນາະ ສຸດຍອດ. ໂອ້ ວ້າວ ສວຍງາມມາກ. ຕ້ອງມາດູ ຕ້ອງມາເຫັນ ຕ້ອງມາສຳຜັດກັບຕາຕົວເອງເນາະ ເຖິງຊິຮູ້ວ່າສະຖານທີ່ແຫ່ງນີ້ສວຍງາມຂະໜາດໃດເນາະ ພີ່ນ້ອງເອີຍ. ນີ້ ສຸດຍອດ ສຸດຍອດເນາະ ຄັ້ງແລກໃນຊີວິດຂອງບ່າວຈິດ ພີ່ນ້ອງເອີຍເນາະ. ເປັນບຸນຕາ ເປັນບຸນຂອງບ່າວຈິດທີ່ມີໂອກາດໄດ້ມາເບິ່ງກັບຕາຕົວເອງເນາະ. ບັນຍາກາດຕອນນີ້ກະຄ່ອນຂ້າງທີ່ຈະດີເລີຍ ບັນຍາກາດມືດຝົນເນາະ ພີ່ນ້ອງເອີຍ ມືດຝົນ ບັນຍາກາດເຢັນສະບາຍເນາະ ບໍ່ຮ້ອນບໍ່ເອົ້າ. ນີ້ ໂອເຄ ດຽວບ່າວຈິດຊິພາຍ່າງເລາະໄປທາງມຸມນັ້ນຕໍ່ເນາະ ຍ່າງເລາະໃຫ້ທົ່ວເລີຍ ຍ່າງເລາະເບິ່ງຫຼາຍໆມຸມ ຫຼາຍໆບ່ອນ. ຄັ້ງໜຶ່ງໃນຊີວິດເນາະ ທີ່ຈະໄດ້ມີໂອກາດເຂົ້າມາເບິ່ງ ເຂົ້າມາຊົມ ພາຍໃນສະຖານທີ່ແຫ່ງນີ້. ຊຶບ ວ້າວ ເຂົ້າມາທາງດ້ານໃນນີ້ກໍຈະເປັນພາບວາດຝາຜະໜັງ ສວຍງາມເນາະ ສຸດຍອດ ພາບວາດຝາຜະໜັງ. ນີ້ເນາະ ໃຫ້ເບິ່ງໃກ້ໆ ພີ່ນ້ອງເອີຍ ງາມແຮງອີ່ຫຼີເນາະ. ວ້າວ ມາທາງດ້ານນີ້ແຮງງາມເນາະ ພີ່ນ້ອງເອີຍ. ນີ້ເນາະ ປາດໂທ້ ສຸດຍອດ ງາມແຮງອີ່ຫຼີ. ບັນຍາກາດກະດີເນາະຕອນນີ້. ຕອນນີ້ກະໃກ້ຈະປິດແລ້ວເນາະ ໃກ້ຈະປິດໃຫ້ເຂົ້າຊົມແລ້ວ. ຂໍເກັບພາບໃຫ້ FC ໄດ້ເບິ່ງກ່ອນເນາະ. ນີ້ ສຸດຍອດ. ບ່າວຈິດຂໍເຊລຟີກ່ອນເນາະ ພີ່ນ້ອງ. ນີ້ເນາະ ສາທຸ. ຕອນນີ້ບ່າວຈິດກະກຳລັງມາຫົດນ້ຳພະ ຫຼືວ່າສົງນ້ຳພະເນາະ ພີ່ນ້ອງເອີຍ. ເນາະ ທາງໃນເພິ່ນບໍ່ໃຫ້ເຂົ້າເນາະ ກະເລີຍສົງຂ້າງນອກນີ້ ວັດພະແກ້ວ. ສາທຸ ຂໍໃຫ້ຢູ່ດີມີແຮງນະ ຮົ່ມເຢັນເປັນສຸກ. ຜູ້ຄົນຕໍ່ແຖວມາສົງນ້ຳພະ. ບັນຍາກາດຕອນນີ້ກະຄືຝົນເລີ່ມລົງເມັດແລ້ວເນາະ ຝົນລົງເມັດ ຝົນເລີ່ມຕົກແລ້ວ. ສາທຸ ສາທຸ ສາທຸ. ສາທຸ ພີ່ນ້ອງ. ຕອນນີ້ບ່າວຈິດກະໄດ້ສົງນ້ຳພະ ຕອນນີ້ບ່າວຈິດກະໄດ້ສົງນ້ຳພະເປັນທີ່ຮຽບຮ້ອຍແລ້ວເດີເນາະ ພີ່ນ້ອງເອີຍ. ສາທຸເນາະ. ເປັນບຸນຂອງບ່າວຈິດເນາະ ທີ່ໄດ້ເຂົ້າມາກາບມາໄຫວ້ສັກກາລະທາງໃນວັດພະແກ້ວເນາະ ພີ່ນ້ອງເອີຍ. ເອົ້າເນາະ ຕອນນີ້ກໍກຳລັງຈະເດີນທາງອອກໄປທາງດ້ານນອກກ່ອນເນາະ ບາດນີ້. ຂອບຄຸນນະຄັບ. ນີ້ເນາະ ພີ່ນ້ອງເອີຍ ຕອນນີ້ບ່າວຈິດກໍໄດ້ອອກມາແລ້ວ ອອກມາທາງດ້ານນອກ ເພິ່ນກໍມີນ້ຳແຈກໃຫ້ຟຣີນຳເນາະ ພີ່ນ້ອງເອີຍ. ໂອ້ ສຸດຍອດແຮງ ນ້ຳເຢັນໆຊື່ນໃຈເນາະ ມີບໍລິການໃຫ້ນັກທ່ອງທ່ຽວຟຣີ. ປຶບ ອອກມາທາງດ້ານນອກແລ້ວ. ວ້າວ ຕອນນີ້ບັນຍາກາດຝົນກຳລັງເທລົງມາເນາະ ຝົນກຳລັງຕົກ ກໍຄືທາງໃນກໍຄືງາມແຮງເນາະ. ບ່າວຈິດຖືວ່າເປັນຜູ້ໜຶ່ງທີ່ມີໂອກາດ ຖືວ່າມີບຸນຫຼາຍເນາະ ພີ່ນ້ອງ ທີ່ໄດ້ເຂົ້າມາກາບມາໄຫວ້ສັກກາລະຢູ່ທາງໃນ ເຂົາເອີ້ນວ່າວັດຫຍັງເນາະ ພີ່ນ້ອງ ວັດພະແກ້ວບໍ່ເນາະ. ບ່າວຈິດບໍ່ແນ່ໃຈ ໜ້າຈະເປັນວັດພະແກ້ວເນາະ ທາງດ້ານໃນ. ອອກມາບ່າວຈິດສຸດປະທັບໃຈເນາະ ໄດ້ນ້ຳດື່ມຟຣີ. ຕອນນີ້ເພິ່ນກໍປິດທຳການຮຽບຮ້ອຍເນາະ ບ່າວຈິດກໍໄດ້ອອກມາ ມີຫຼາຍສິ່ງຫຼາຍຢ່າງທີ່ບ່າວຈິດປະທັບໃຈເນາະ ນອກຈາກໄດ້ນ້ຳດື່ມຟຣີແລ້ວ ບ່າວຈິດກໍປະທັບໃຈເຈົ້າໜ້າທີ່ເນາະ ເຈົ້າໜ້າທີ່ເພິ່ນກໍດູແລຄວາມປອດໄພເປັນຢ່າງດີເນາະ ພີ່ນ້ອງເອີຍ. ແລະມີອີກໜຶ່ງຢ່າງເນາະ ທີ່ບ່າວຈິດປະທັບໃຈແຮງ ກໍຄືຄົນໄທທີ່ FC ທ່ານນີ້ເນາະ ເພິ່ນກໍບໍ່ຢາກຈະອອກນາມ ພີ່ນ້ອງເອີຍເນາະ. ບ່າວຈິດກໍຊິບໍ່ເອີ່ຍນາມເພິ່ນເນາະ ແຕ່ວ່າບ່າວຈິດຍອມຮັບວ່າເພິ່ນໃຈດີແຮງເນາະ ເພິ່ນກໍຕິດຕາມບ່າວຈິດ ຕິດຕາມຄລິບບ່າວຈິດຕະຫຼອດ ເພິ່ນວ່າເນາະ ພີ່ນ້ອງ. ບ່າວຈິດກໍດີໃຈແຮງ ເພິ່ນກໍພາບ່າວຈິດເລາະ ພາທ່ຽວພາຊົມພາຍໃນເນາະ ໃຈດີແຮງ. ນີ້ເນາະ ພີ່ນ້ອງເອີຍ ບ່າວຈິດສຸດປະທັບໃຈເນາະ. ກ່ອນອື່ນບ່າວຈິດກໍຕ້ອງຂໍຂອບຄຸນທີ່ FC ຄົນນີ້ຫຼາຍໆເນາະ ທີ່ເພິ່ນພາບ່າວຈິດທ່ຽວ ພາບ່າວຈິດຊົມເນາະ. ເພິ່ນກໍໃຈດີຫຼາຍ ເພິ່ນລ້ຽງເຂົ້າບ່າວຈິດນຳເນາະ ພີ່ນ້ອງເອີຍ. ປ້າ ບ່າວຈິດປະທັບໃຈແຮງເນາະ ມາຄັ້ງນີ້ ທາງທີ່ FC ຕ້ອນຮັບເປັນຢ່າງດີ ທາງປະເທດໄທ ແລະ ຄົນໄທຕ້ອນຮັບບ່າວຈິດເປັນຢ່າງດີເນາະ ພີ່ນ້ອງເອີຍ. ບ່າວຈິດຊາບຊຶ້ງນ້ຳໃຈແຮງເນາະ. ປ້າ ຂອບຄຸນຫຼາຍໆເດີ ທີ່ FC ເນາະ ທີ່ໃຈດີລ້ຽງເຂົ້າລ້ຽງນ້ຳທາງບ່າວຈິດເນາະ. ບ່າວຈິດກະຊາບຊຶ້ງນ້ຳໃຈແຮງເນາະ ບໍ່ລືມບຸນບໍ່ລືມຄຸນເນາະ ທີ່ພາບ່າວຈິດທ່ຽວ ແລ້ວກະລ້ຽງເຂົ້າບ່າວຈິດນຳເນາະ. ຂອບຄຸນຫຼາຍໆເດີ ຂໍໃຫ້ພີ່ FC ຄົນນີ້ເນາະ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບຮ່າງກາຍແຂງແຮງເດີ ສາທຸເນາະ. ທາງດ້ານຫຼັງຂອງບ່າວຈິດກໍຈະເປັນ ບ່າວຈິດບໍ່ຮູ້ເນາະ ພີ່ນ້ອງເອີຍ ອຸໂມງລົດໄຟບໍ່ ຫຼືວ່າຈັ່ງໃດເນາະນີ້ ມີບັນໄດເລື່ອນນຳ. ໂອເຄ ສຳລັບຄລິບນີ້ ບ່າວຈິດກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຈັ່ງໃດກໍຝາກໃຫ້ພໍ່ພີ່ນ້ອງ ຝາກເປັນກຳລັງໃຈໃຫ້ບ່າວຈິດແດ່ເນາະ, ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເນາະ ເພື່ອຈະໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປ. ໂອເຄ ສຳລັບຄລິບນີ້ ບ່າວຈິດຂໍໃຫ້ຄຳວ່າສະບາຍດີ ຂໍຕົວລາໄປກ່ອນເດີ.